ສ້າງກຳມະການ ແລ້ວກຳມະການນັບ ຄັ້ງໜຶ່ງ ຄັ້ງສອງ ຄັ້ງທີສາມ ນ້ອງໆຈຶ່ງຄ່ອຍດຶງເນາະ. ຢ່າຟ້າວເດີ ຢ່າຟ້າວເດີ ສ້າງກຳມະການເປົ່າຫຼີດເນາະ ຄັ້ງທີໜຶ່ງ ທີສອງ ທີສາມ ແລ້ວນ້ອງຈຶ່ງຄ່ອຍດຶງເລີຍເນາະ.